ສະບາຍດີ, ພົບກັນອີກເຊັ່ນເຄີຍກັບ Mobile Talk. ມື້ນີ້ເຮົາກໍຈະມາຣີວິວໂທລະສັບກັນອີກຄືເກົ່າ. ໂດຍມື້ນີ້ເຮົາຢູ່ກັບສະມາດໂຟນຮຸ່ນໃໝ່ລ່າສຸດຈາກບໍລິສັດມືຖືສັນຊາດລາວ Arlo Technology ນັ້ນກໍຄື Arlo M5 Plus. ຈະມີຫຍັງໜ້າສົນໃຈແດ່ນັ້ນ ໄປເບິ່ງກັນເລີຍ. Arlo M5 Plus ທີ່ເຮົານຳມາທົດລອງໃຊ້ໂຕນີ້ເນາະ, ໂຕເຄື່ອງເຮັດມາຈາກອາລູມີນຽມອາລອຍ, ມີຄວາມແຂງແຮງທົນທານ ແລະ ທີ່ສຳຄັນກໍຄືຕົວເຄື່ອງມີນ້ຳໜັກເບົາ, ມີຂະໜາດທີ່ບໍ່ໃຫຍ່ເກີນໄປ, ພົກພາສະດວກ. ຮອບໆຕົວເຄື່ອງກໍບໍ່ມີຫຍັງຫຼາຍເນາະ, ໂດຍດ້ານຂວາຂອງຕົວເຄື່ອງກໍຈະເປັນປຸ່ມເປີດປິດເຄື່ອງ ແລ້ວກະເປັນປຸ່ມເພີ່ມສຽງລົດສຽງເນາະ. ສ່ວນດ້ານຊ້າຍມືກໍເປັນຖາດໃສ່ຊິມ, ດ້ານເທິງບໍ່ມີຫຍັງແຫຼະ. ສ່ວນດ້ານລຸ່ມກໍເປັນພວກຮູສຽບສາຍຫູຟັງ, ລຳໂພງ, ຮູສາກໄຟ ເຊິ່ງຍັງໃຊ້ຮູແບບໄມໂຄຣ USB. ສຳລັບໜ້າຈໍເນາະ ກໍເປັນໜ້າຈໍແບບ IPS ມີຂະໜາດ 5 ນິ້ວ, ຄວາມລະອຽດລະດັບ Full HD ມາພ້ອມກັບຟັງຊັນການປັບແຕ່ງສີ Mirror Vision ເພື່ອໃຊ້ປັບແຕ່ງສີໜ້າຈໍໄດ້ຕາມຄວາມຕ້ອງການໃນການໃຊ້ງານ. ໃນສ່ວນຂອງຊອບແວ Arlo M5 Plus ໃຊ້ລະບົບປະຕິບັດການ Android 7.0 ເຊິ່ງໜ້າຕາຂອງເມນູຕ່າງໆ ແມ່ນຈະໃຊ້ແບບພຽວ Android ໂດຍບໍ່ມີການປັບແຕ່ງຫຍັງເພີ່ມ, ຍົກເວັ້ນແຕ່ໜ້າຈໍຫຼັກທີ່ວ່າໃຊ້ Launcher ທີ່ມີໄອຄອນແບບປັບແຕ່ງ ແລະ ທີ່ແຕກຕ່າງຈາກສະມາດໂຟນຮຸ່ນອື່ນໆໃນຕະຫຼາດເນາະ, ລຸ້ນນີ້ຈະມີການໃຊ້ປຸ່ມກົດເທິງຕົວເຄື່ອງແທນ, ເຊິ່ງມີຂໍ້ດີກໍຄືເຮັດໃຫ້ປະຢັດພື້ນທີ່ໃນໜ້າຈໍໄດ້ຫຼາຍຂຶ້ນ. ສຳລັບປະສິດທິພາບການໃຊ້ງານຂອງຕົວເຄື່ອງກໍເວົ້າໄດ້ວ່າບໍ່ໄດ້ນ້ອຍໜ້າສະມາດໂຟນຮຸ່ນອື່ນໆໃນຕະຫຼາດທີ່ຢູ່ໃນລາຄາລະດັບດຽວກັນເລີຍ. ໂດຍ Arlo M5 Plus ນີ້ເນາະ ມາພ້ອມກັບ CPU MediaTek ແບບ 8 ແກນ ພ້ອມດ້ວຍແຣມຂະໜາດ 4 ກິກະໄບ, ເຮັດໃຫ້ສາມາດຫຼິ້ນເກມ ຫຼືວ່າໃຊ້ງານແອັບຫຼາຍໆແອັບພ້ອມກັນໄດ້ຢ່າງຫຼ່ຽນໄຫຼ. ພ້ອມນັ້ນ ຄວາມຈຳພາຍໃນກໍໃຫ້ມາເຖິງ 64 ກິກະໄບ, ສາມາດບັນທຶກຂໍ້ມູນ ແລະ ກໍຕິດຕັ້ງເກມ ແລະ ແອັບຂະໜາດໃຫຍ່ໄດ້ຫຼາຍແອັບ. ຖ້າຍັງບໍ່ພໍກໍສາມາດໃຊ້ Memory Card ເສີມໄດ້ອີກສູງສຸດເຖິງ 128 ກິກະໄບ. ນອກຈາກນັ້ນກໍຍັງຮອງຮັບການໃຊ້ງານ 4G ແບບສອງຊິມນຳອີກ. ໃນສ່ວນຂອງຄວາມປອດໄພ Arlo M5 Plus ມີໂຕສະແກນລາຍນິ້ວມື ເຊິ່ງສາມາດບັນທຶກຂໍ້ມູນລາຍນິ້ວມືໄດ້ສູງສຸດເຖິງຫ້ານິ້ວ, ໂດຍເຊັນເຊີສະແກນລາຍນິ້ວມືຈະຕັ້ງຢູ່ທີ່ດ້ານຫຼັງຂອງຕົວເຄື່ອງ, ເຊິ່ງຄວາມໄວໃນການປົດລັອກໜ້າຈໍກໍຖືວ່າໃຊ້ງານໄດ້ຂ້ອນຂ້າງໄວ. ສຳລັບການຫຼິ້ນເກມ, ຫຼາຍໆຄົນກໍຄົງຈະສົງໄສວ່າ ມືຖືລະດັບນີ້ເນາະ ລາຄາສ່ຳນີ້ມັນຈະສາມາດຫຼິ້ນເກມໄດ້ຫຼ່ຽນໄຫຼສ່ຳໃດ? ເຊິ່ງຫຼັງຈາກທີ່ເຮົາທົດສອບຫຼິ້ນເກມ ROV ກໍພົບວ່າບໍ່ມີອາການກະຕຸກໃດໆ ເນື່ອງຈາກແຣມທີ່ໃຫ້ມາສູງເຖິງ 4 ກິກະໄບ ແລະ ຍັງສາມາດຫຼິ້ນໄດ້ຍາວນານ. ໃນສ່ວນຂອງແບັດເຕີຣີ ເປັນແບັດເຕີຣີແບບຖອດປ່ຽນບໍ່ໄດ້, ຄວາມຈຸ 2680 ມິລລີແອມ. ປິດທ້າຍດ້ວຍເລື່ອງຂອງກ້ອງຖ່າຍຮູບ, ໂດຍໃນ Arlo M5 Plus ມາພ້ອມກັບກ້ອງຫຼັງແບບຄູ່ ຄວາມລະອຽດ 13 ລ້ານພິກເຊວ ແລະ 2 ລ້ານພິກເຊວ, ສ່ວນກ້ອງໜ້າແມ່ນມີຄວາມລະອຽດ 16 ລ້ານພິກເຊວ, ຖືກໃຈສາຍເຊລຟີ, ສາມາດຖ່າຍຮູບອອກມາໄດ້ຄົມແຈ້ງຊັດເຈນ. ເຊິ່ງໃນແອັບກ້ອງທີ່ໃຫ້ມາກໍມີການໃຊ້ງານທີ່ງ່າຍດາຍ, ໂດຍມີສີ່ໂໝດໃຫ້ເລືອກໃຊ້ງານຄື ໂໝດຖ່າຍຮູບທົ່ວໄປ, ໂໝດໜ້າແຈ້ງຫຼັງມົວ, ໂໝດບິວຕີ້ ແລະ ໂໝດພາໂນຣາມາ. ສຳລັບລາຄາວາງຂາຍຕໍ່ເຄື່ອງແມ່ນຢູ່ທີ່ 1,900,000 ກີບ, ວາງຈຳໜ່າຍດ້ວຍກັນສາມສີຄື ສີແດງ, ສີຟ້າ ແລະ ສີດຳ. ທັງໝົດນີ້ກໍຄືການຣີວິວໂທລະສັບສະມາດໂຟນສັນຊາດລາວຮຸ່ນໃໝ່ Arlo M5 Plus. ມາຮອດຕອນນີ້ເຮົາກໍຕ້ອງຂໍອະນຸຍາດລາໄປກ່ອນ. ພົບກັນໃໝ່ໃນໂອກາດໜ້າກັບ Mobile Talk.